ສະບາຍດີ, ນີ້ຄືສຽງຈາກຊ່າງແກ້ວໂມບາຍ. ມື້ນີ້ເຮົາມາເບິ່ງໄອໂຟນ 11 ເຮັດຕົກກະແທກທຸບໃສ່ຝາມາແຮງ ເຮັດໃຫ້ຝາຫຼັງແຕກ, ຂ້າງໆກະງໍເດີ, ຂ້າງໆກະງໍລະງ່ອງແບບນີ້ເລີຍ, ບອດກໍມີອາການມີບັນຫາ ຫຼືວ່າເປີດບໍ່ຕິດນັ້ນເອງ. ຫຼັງຈາກນັ້ນເຮົາກໍມາກວດເຊັກເບິ່ງ, ເຮົາເຊັກເບິ່ງແລ້ວ ໂອ້ໂຫ ໜ້າຈະໄອຊີຄວາມຈຳມັນມີບັນຫາ. ເຮົາກໍເລີຍທຳການເປົ່າໆໆໃສ່ໄອຊີຄວາມຈຳ ແລ້ວກໍທຳການແຫຍ່ ແຫຍ່ແລ້ວກໍງັດຂຶ້ນມາ ຕ້ອງແໜ້ງແບບນີ້ເລີຍ. ເຮົາງັດຂຶ້ນມາເບິ່ງແລ້ວ ໂອ້ໂຫ ລາຍວົງຈອນມັນຂາດ ຫຼືວ່າລາຍແໜນຂາດເນາະ. ຫຼັງຈາກນັ້ນເຮົາກໍເອົາເມັດຄວາມຈຳນັ້ນອອກກ່ອນ ແລ້ວກໍມາເກັບຕະກົ່ວອະນາໄມຄາບອອກເດີ ເພາະວ່າເຂົາເຈົ້າເພີ່ມຄວາມຈຳມາກາວເຕັມເລີຍ ເຂົາເຈົ້າບໍ່ອະນາໄມມາດີເນາະນີ້. ຫຼັງຈາກເຮົາອະນາໄມຮຽບຮ້ອຍ ເຮົາຈະມາເບິ່ງລາຍໂຕທີ່ມັນຂາດເດີ ນີ້ນີ້ ກໍຄືເປັນໂຕດຳໆ ແລ້ວກໍເປັນທອງໆຕະລິ້ນນ້ອຍໆ ກໍຄືລາຍທີ່ມັນຂາດ. ເຮົາຈະທຳການຕໍ່ ແລ້ວກໍຂອດໆໆ ມ້ວນໆໆໆ ໃຫ້ມັນເປັນລາຍວົງຈອນ ໃຫ້ມັນເປັນກົມໆ ແບບລາຍຢູ່ສີຂາວໆ ແບບຕະກົ່ວຂ້າງໆຫັ້ນນາ. ເພາະວ່າໂຕນີ້ມັນຂາດຈົນຈຳເນາະ ອັນເລເຢີມັນເຂົ້າໄປຫາໄອຊີມັນໄກ ເຮົາກໍເລີຍຂອດເອົາໂຕນີ້ເລີຍ. ຫຼັງຈາກເຮົາຂອດແລ້ວກໍຕໍ່ ແລ້ວກໍບອນຂາ ແລ້ວກໍວາງເມັດຄືນ ເຄື່ອງກໍຈະເປີດຕິດແບບນີ້ເລີຍເດີ. ສ້ອມໄອໂຟນ ສ້ອມງ່າຍໆເອງ ບາງຕົວກໍຍາກອາແຮະອາວາ ເຄື່ອງກໍໃຊ້ງານປົກກະຕິທຸກຢ່າງເລີຍເດີ. ຂອບໃຈເດີທີ່ມາໃຊ້ບໍລິການຮ້ານແກ້ວໂມບາຍ.